ມື້ນີ້ມີໂອກາດເນາະ ມີໂອກາດມາຖ່າຍ ມາຊື້ແຕງໂມ ແຕງໂມເນາະ ແຕງໂມເມຢາ ເພິ່ນວ່າສາຍພັນເມຢາ ເພິ່ນວ່າ ມາເບິ່ງນຳກັນພີ່ນ້ອງນະ ເພິ່ນວ່າເສັງຊື້ເນາະ ວ່າເສັງຊື້ມາແລ້ວເດີນະ ກຳລັງມານະ ໜຶ່ງຄັນລົດ ນີ້ ມາເບິ່ງນຳກັນ ອັນນີ້ສາຍພັນເມຢາເດີ ນີ້ ໜ່ວຍງາມໆ ພີ່ນ້ອງເອີຍ ນີ້ ບັກຫຼາຍໆ ພີ່ນ້ອງ ອັນນີ້ຄົນລາວປູກເດ້ເບິ່ງ ຄົນລາວເຮົາປູກເນາະ ເອີຍ ຕຶງໆ ງາມໆ ກັນເລີຍ ງາມ. ເບິ່ງແຕ່ລະໜ່ວຍ.